ສະບາຍດີເນາະທຸກຄົນເນາະ ມາພົບຊ່ອງໜຸ່ມນ້ອຍບ້ານນາເຊັ່ນເກົ່າເຊັ່ນເຄີຍທຸກຄົນ. ກະຢູ່ກັບທຳມະຊາດຢູ່ປ່າຄືເກົ່າເນາະ ແບບບ້ານເຮົາທຸກຄົນເອີຍ. ກະມື້ນີ້ມາພວນນາເນາະ ຫຼືວ່າໄຖນາຄືນເນາະ ກ່ຽວທີ່ຈະຄຸນາ ດຳນາເນາະທຸກຄົນ. ແຕ່ວ່າໜຸ່ມນ້ອຍກະຍ່າງມາເລາະຊອກຫາເຫັດເນາະ. ມື້ນີ້ມາຫາເຫັດນີ້ທຸກຄົນ ເຫັດ ບາງຄົນອາດຈະບໍ່ເຄີຍເຫັນ ຫຼືວ່າບໍ່ເຄີຍກິນເນາະ ເຫັດອັນນີ້ເນາະ. ມັນຈະຂຶ້ນຕາມລຽບໆແມ່ນ້ຳທຸກຄົນ. ຈະເປັນສີຢາກດຳໆໜ້ອຍໜຶ່ງເນາະ. ເວລາເຮົາແກງໃສ່ ເຮົາຕ້ອງໃສ່ສົ້ມເນາະ ມັນຈະສົ້ມໆ ແລ້ວກະມຶນໆໜ້ອຍໜຶ່ງທຸກຄົນ ກິນນີ້ແຊບເນາະ. ບາງຄົນອາດຈະເຄີຍກິນ ແຕ່ວ່າບາງຄົນອາດຈະບໍ່ເຄີຍກິນເນາະ. ດຽວເຮົາມາຊອກນຳກັນທຸກຄົນວ່າເປັນແນວໃດ. ບາງຄົນອາດຈະເຄີຍເຫັນຄືທີ່ໜຸ່ມນ້ອຍວ່າເນາະ ແຕ່ວ່າບາງຄົນນັ້ນອາດຈະບໍ່ເຄີຍເຫັນມາກ່ອນ. ດຽວເຮົາມາຊອກນຳກັນເນາະ ວ່າຜູ້ໃດຮູ້ແດ່ວ່າເປັນເຫັດຫຍັງເນາະ. ວິທີໃນການຊອກ ເຮົາຕ້ອງຄ່ອຍໆທຸກຄົນ ເຮົາຕ້ອງຄ່ອຍໆເນາະ. ແຕ່ວ່າຖ້າວ່າດອກມັນບານໃຫຍ່ມາແລ້ວນີ້ ກໍຖືວ່າ ຖ້າວ່າດອກມັນໃຫຍ່ນີ້ ເຮົາຈະເຫັນດີເນາະ. ແຕ່ວ່າບາງອັນນີ້ດອກຍັງນ້ອຍໆເນາະ ມັນຍັງບານບໍ່ເຕັມທີ່ເທື່ອ ກໍອາດຈະຊອກຍາກໜ້ອຍໜຶ່ງເນາະ ເພາະວ່າມັນຄ່ອນຂ້າງທີ່ຈະຄ້າຍໆຄືໃບໄມ້ເນາະ. ມັນຄືໃບໄມ້ນະທຸກຄົນ. ເວລາເຮົາຊອກນີ້ ເຮົາຕ້ອງໄດ້ຄ່ອຍໆເນາະ ຄ່ອຍໆຊອກ ແລ້ວກະກົ້ມເບິ່ງດີໆເນາະ ເຮົາຈຶ່ງຈະເຫັນເຫັດໂຕນີ້ນະ. ເມື່ອກີ້ໜຸ່ມນ້ອຍກະເກັບໄດ້ຢູ່ປະມານສາມດອກ. ນີ້ໆ ໃຫ້ທຸກຄົນເບິ່ງເນາະ ອັນໂຕນີ້ ນີ້ໆ ແບບນີ້. ອັນນີ້ບໍ່ບານເຕັມທີ່ເນາະ ຖ້າບານເຕັມທີ່ມັນຈະໃຫຍ່ເລີຍ. ນີ້ໆ ທຸກຄົນ ກິນຈະແຊບເນາະ. ຜູ້ໃດເຄີຍກິນແດ່ ເຫັດນີ້ແຫຼະ ຜູ້ໃດຮູ້ແດ່ວ່າມັນເຫັດຫຍັງເນາະ. ເມື່ອກີ້ໄດ້ສາມດອກ ແຕ່ວ່າດອກບານໃຫຍ່ນີ້ຈະສ່ຳນີ້ເລີຍເນາະ ຕີອອກມາຈະກວ້າງສ່ຳຝ່າມືພີ້ເລີຍເນາະ ເວລາມັນບານເຕັມທີ່ນະ. ແຕ່ວ່າໂຕນ້ອຍໆນີ້ກິນຄ່ອນຂ້າງທີ່ຈະຢາກແຊບ. ນີ້ໆ ໜຸ່ມນ້ອຍຄືວ່າມາເຫັນຢູ່ນີ້ ດອກນ້ອຍໆ ນີ້ໆ ທຸກຄົນ ໃຫ້ທຸກຄົນເບິ່ງເນາະ. ແຕ່ວ່າໂຕນີ້ນີ້ບໍ່ບານເຕັມທີ່ເທື່ອ ນີ້ໆ ນີ້ ໂອ້ເນາະ ນີ້ ນີ້ ໂຕນີ້ແຫຼະ ຊອກຄ່ອນຂ້າງທີ່ຈະບໍ່ຄ່ອຍເຫັນປານໃດເນາະ. ເຮົາຕ້ອງໄດ້ຄ່ອຍໆ ແລ້ວກະກົ້ມ ຄ່ອຍຊອກຄ່ອຍໄປເນາະທຸກຄົນເນາະ. ດຽວເຮົາຊອກໄປພ້ອມໆກັນເນາະ.